ການຫາຍໄປຂອງພະພຸດທະສາສະໜາໃນປະເທດອິນເດຍ. ຫຼັງຈາກພະເຈົ້າອະໂສກມະຫາລາດສະຫວັນຄົດ, ພະສົງກໍແຕກອອກເປັນສອງກຸ່ມໃຫຍ່ໆ ຄື ກຸ່ມຫິນະຍານ, ກຸ່ມນີ້ເຄັ່ງຄັດຫຼາຍ, ເຊື່ອກັນວ່າຮ້ອງລຳທຳເພງ ແລະ ການບັນເທີງຕ່າງໆຜິດວິໄນ, ເພາະໄປຕຳເປົ້າໝາຍສຳຄັນຂອງການບວດ, ນັ້ນຄືການບັນລຸນິບພານ, ທີ່ພະເທົ່ານັ້ນອາດບັນລຸນິບພານໄດ້, ສ່ວນຄາລະວາດຕ້ອງບວດກ່ອນຈະຫຼຸດພົ້ນຈາກວັດຕະສົງສານ. ກຸ່ມທີສອງຄືມະຫາຍານ, ເຄັ່ງຄັດວິໄນໜ້ອຍກວ່າກຸ່ມຫິນະຍານ, ແຕ່ພະຍາຍາມເປັນພຸດດ້ວຍຕົວເຂົາເອງ, ພະຍາຍາມຊ່ວຍເຫຼືອມະນຸດໃຫ້ມີຄວາມສຸກ ແລະ ບັນລຸນິບພານໄດ້ກ່ອນ. ມະຫາຍານເຊື່ອວ່າພະພຸດທະເຈົ້າເປັນພະເຈົ້າ, ສ່ວນຫິນະຍານເຊື່ອວ່າພະພຸດທະເຈົ້າເປັນມະນຸດ. ການສັງຄາຍະນາທີ່ເມືອງປັດຕະນະ ປະເທດອິນເດຍ ໃນ ພ.ສ. 250 ພະສົງກໍແຕກແຍກກັນອອກ. ຫິນະຍານມຸ່ງໜ້າລົງໄປທາງພາກໃຕ້, ມະຫາຍານມຸ່ງໜ້າໄປທາງຕາເວັນອອກສຽງເໜືອ ທີ່ຕິດຕໍ່ກັບອາລະຍະທຳກີກແບັກຕຽນ, ໂດຍສະເພາະໃນແຄວ້ນຄັນທະລະ. ພະພຸດທະສາສະໜາເສື່ອມລົງ ໃນຂະນະທີ່ຮິນດູເຂັ້ມແຂງຂຶ້ນ, ເພາະຄົນໃນວັນນະຊັ້ນສູງບໍ່ມັກແນວຄິດເລື່ອງສັນຕິພາບ ແລະ ສະເໝີພາບຂອງພະພຸດທະເຈົ້າ. ໃນຂະນະທີ່ພະສົງສ່ວນຫຼາຍສົນໃຈແຕ່ການສູດມົນ ແລະ ວັດວາອາລາມຫຼາຍກວ່າສົນໃຈປະຊາຊົນ. ວັດວາອາລາມຫຼາຍແຫ່ງລ່ຳລວຍຂຶ້ນ ເພາະຊັບສິນທີ່ສາສະນິກະຊົນຖວາຍ. ນອກຈາກນັ້ນຍັງມີການບຸກຮຸກຮານໂດຍຊາວຮັ້ນຈາກເອເຊຍກາງ ແລະ ຍັງມີກອງທັບທ້ອງຖິ່ນຈາກອິນເດຍ ທີ່ເຫັນວັດວາອາລາມລ່ຳລວຍຊັບສິນເງິນທອງ. ໃນຂະນະທີ່ຈຳນວນຊາວພຸດກໍໜ້ອຍລົງທຸກມື້, ພ້ອມກັບມີກອງທັບມຸດສະລິມຈາກພາກເໜືອຂອງອິນເດຍຮຸກຮານເຂົ້າມາ. ໃນຕົ້ນພຸດທະສະຕະວັດທີ 13 ໄດ້ປິດສາກຊະຕາກຳຂອງພະພຸດທະສາສະໜາຈົບສິ້ນລົງ ແລະ ທີ່ເຈັບແສບພິນາດທີ່ສຸດ ຄືກອງທັບມຸດສະລິມຈາກພາກເໜືອ. ພ.ສ. 1737 ກອງທັບມຸດສະລິມນຳໂດຍມູຮຳມັດ ໂຄລີ ພ້ອມທະຫານປະມານ 100,000 ຄົນ ຍົກທັບຈາກດິນແດນອັບການິສະຖານ ສູ້ຊະນະຊາວພາລະຕະຢູ່ທົ່ງປານິພັດ ໃກ້ກັບກຸງນິວເດລີ. ພ.ສ. 1740 ມູຮຳມັດ ໂຄລີ ກໍໄດ້ແຕ່ງຕັ້ງກຸສບັດດິນ ໄອບັດ ເປັນແມ່ທັບປົກຄອງກຸງອິດທະລະປັດ. ໄອບັດຜູ້ຫ້າວຫານຂະຫຍາຍອານາຈັກອອກໄປບໍ່ຢຸດ, ຮຸກຮານບ່ອນອື່ນໆ ເພື່ອເປີດທາງໃຫ້ກອງທັບມຸດສະລິມກຸ່ມອື່ນໆເຂົ້າສູ່ອິນເດຍດັ່ງກັບເຂື່ອນແຕກ, ທຳລາຍວັດວາອາລາມ ແລະ ສະຖານທີ່ສຳຄັນຂອງພຸດທະສາສະໜາ, ຂອງຮິນດູ ແລະ ເຊນ, ຂ້າພະພິກຂຸສາມະເນນຕາຍຫຼາຍໝື່ນອົງ. ເຫດການສຳຄັນຂອງພະພຸດທະສາສະໜາທີ່ເປັນການປິດສາກ ຄືປີ ພ.ສ. 1766 ກອງທັບມຸດສະລິມນຳກຳລັງເຂົ້າທຳລາຍມະຫາວິທະຍາໄລນາລັນທາ, ເຊິ່ງເປັນມະຫາວິທະຍາໄລພຸດທະສາສະໜາທີ່ຍິ່ງໃຫຍ່ທີ່ສຸດໃນສະໄໝນັ້ນ, ຖືກທຳລາຍໄປໝົດ, ເຫຼືອແຕ່ດິນກຳແພງທີ່ຄົງໄວ້. ມະຫາວິທະຍາໄລທີ່ຍິ່ງໃຫຍ່ກາຍເປັນສຸສານ, ກາຍເປັນທີ່ລວມສົບມະຫາສານຂອງພະພິກຂຸສາມະເນນ. ບັນທຶກຂອງທ່ານລະນາດຊາວທິເບດໄດ້ບັນທຶກໄວ້ວ່າ, ພະພິກຂຸຈຳນວນຫຼາຍຖືກຂ້າ ແລະ ບາງສ່ວນກໍໜີໄປຢູ່ດິນແດນໃກ້ຄຽງ, ສ່ວນຫຼາຍແມ່ນໄປຢູ່ເນປານ ແລະ ທິເບດ. ເມື່ອພວກເຕີກມຸດສະລິມກັບໄປ, ຊາວພຸດກໍຍັງມີຄວາມພະຍາຍາມບູລະນະນາລັນທາອີກຄັ້ງ, ແຕ່ກໍບໍ່ສຳເລັດ. ນາລັນທາຈຶ່ງຖືກປ່ອຍຈົມດິນໄປເປັນເວລາ 624 ປີ. ຕັ້ງແຕ່ນັ້ນເປັນຕົ້ນມາ, ພຸດທະສາສະໜາກໍໄດ້ເສື່ອມ ແລະ ໝົດໄປຈາກອິນເດຍ, ຖືກຖິ້ມຫາຍໄປຈາກຄວາມຊົງຈຳຂອງຊາວອິນເດຍເປັນເວລາປະມານ 800 ປີ. ເອີ້ນໄດ້ວ່າພຸດທະສາສະໜາຂອງຊາວພຸດໄດ້ຖືກປິດສາກລົງຈົມດິນເປັນທີ່ຮຽບຮ້ອຍ. ມາຮອດ ພ.ສ. 2403 ເຊີ ຄັນນິງແຮມ ຊາວອັງກິດ ໄດ້ຂຸດພົບຊາກຂອງມະຫາວິທະຍາໄລນາລັນທາ ຕາມຄຳບອກເລົ່າຂອງພະຖັງຊຳຈັງ ທີ່ຂຽນໄວ້ໃນໜັງສືຂອງເພິ່ນ. ແລະ ອີກເຫດຜົນໜຶ່ງທີ່ພະພຸດທະສາສະໜາຕົກເປັນເປົ້າຂອງຊາວມຸດສະລິມ ຮ້າຍແຮງກວ່າສາສະໜາຮິນດູ ແລະ ສາສະໜາເຊນ, ເພາະການແຕ່ງໂຕຮູ້ໄດ້ງ່າຍ. ມຸດສະລິມໄດ້ບັງຄັບໃຫ້ພະສິກທັງໝົດ, ຖ້າບໍ່ຍອມສິກກໍຂ້າ. ພະຈຳນວນຫຼາຍຍອມຕາຍໃນພຸດທະສາສະໜາ, ບໍ່ຍອມສິກເດັດຂາດ. ດັ່ງນັ້ນກອງທັບມຸດສະລິມຈຶ່ງກຳຈັດໄດ້ງ່າຍດາຍ. ແລະ ອີກປະການໜຶ່ງ ຄືຄົນທີ່ນັບຖືພຸດທະສາສະໜາເມື່ອກ່ອນ ສ່ວນຫຼາຍເປັນຄົນຊັ້ນສູງ, ແຕ່ເມື່ອຄົນຊັ້ນສູງໝົດອຳນາດ, ສາສະໜາພຸດກໍໝົດໄປນຳ. ຕ່າງຈາກສາສະໜາຮິນດູ, ເຊິ່ງຜູ້ນັບຖືສ່ວນຫຼາຍເປັນສາມັນຊົນ ແລະ ສາສະໜາກໍຢູ່ໄດ້ເພາະຊົນພວກນີ້. ມຸດສະລິມປົກຄອງອິນເດຍເປັນເວລາ 600 ປີ. ເຖິງແມ່ນວ່າພຸດທະສາສະໜາຈະສູນຫາຍໄປຈາກອິນເດຍ, ແຕ່ໄດ້ໄປລົງຫຼັກປັກຖານຢູ່ທີ່ເນປານ. ພະທຳມະທູດພະສົງຈາກຈີນ ແລະ ນັກປາດລາຊະສຳນັກຈີນ ເຄີຍເດີນທາງໄປອິນເດຍມາກ່ອນແລ້ວ ເພື່ອສຶກສາຫຼັກທຳຄຳສອນຂອງພະພຸດທະເຈົ້າ, ກໍໄດ້ນຳເອົາຫຼັກທຳຄຳສອນຂອງສາສະໜາພຸດກັບໄປເມືອງຈີນ. ຊ່ວງ ພ.ສ. 600 ຫາ 700 ພຸດທະສາສະໜາໄດ້ຜ່ານເຂົ້າໄປໃນດິນແດນເກົາຫຼີ ແລະ ຍີ່ປຸ່ນເປັນທີ່ຮຽບຮ້ອຍແລ້ວ. ມູນເຫດທີ່ພຸດທະສາສະໜາເສື່ອມຈາກອິນເດຍມີຢູ່ຫົກປະການ. ໜຶ່ງ, ພະພິກຂຸເກີດຄວາມແຕກສາມັກຄີ, ຊິງດີຊິງເດັ່ນ, ແຍ່ງກັນເປັນໃຫຍ່, ຫຼົງໄຫຼໃນລາບຍົດສັກກາລະ, ບໍ່ປະພຶດຕາມພະວິໄນ, ຕິດຢູ່ໃນພິທີກຳຫຼາຍກວ່າການສຶກສາ ແລະ ປະຕິບັດທຳ, ປ່ຽນແປງແກ້ໄຂຄຳສອນເດີມ, ເພີ່ມເຕີມຄຳສອນໃໝ່, ເຮັດໃຫ້ເກີດສັດທຳປະຕິຮູບ. ເຫັນໄດ້ວ່າການສັງຄາຍະນາໃນອິນເດຍມີມູນເຫດມາຈາກການແຕກແຍກຂອງພະພິກຂຸສົງທັງນັ້ນ. ສອງ, ຂາດຜູ້ອຸປະຖຳ. ພະພຸດທະສາສະໜາສ່ວນຫຼາຍຈະເລີນ ແລະ ດຳລົງມາໄດ້ ເພາະມີພະເຈົ້າແຜ່ນດິນໃຫ້ຄວາມອຸປະຖຳບຳລຸງ. ສາມ, ຖືກສາສະໜາອື່ນບຽດບຽນ ເຊັ່ນ ຮິນດູ. ເມື່ອພະພຸດທະເຈົ້າປະລິນິບພານແລ້ວ ກໍປະກາດຄຳສອນຂອງຕົນເປັນວາລະໃຫຍ່, ເພາະຄຳສອນຂອງພຸດທະສາສະໜາເປັນຄຳສອນທີ່ທວນກະແສ, ຄືຕົງດິ້ງສູ່ຄວາມຈິງ, ເປັນການຝືນໃຈຄົນ, ຕ້ອງດຶງຄົນເຂົ້າຫາຫຼັກ, ບໍ່ແມ່ນດຶງຄົນເຂົ້າຫາຄົນ, ບໍ່ບັນຍັດ ຫຼື ສອນໄປຕາມຄວາມເຂົ້າໃຈຂອງຄົນໃດຄົນໜຶ່ງ, ແຕ່ສອນໄປຕາມຄວາມຈິງ ແບບຕົງໄປຕົງມາ, ຈຶ່ງເຮັດໃຫ້ຜູ້ຄົນມັກງ່າຍ ເກີດຄວາມເບື່ອໜ່າຍ, ພາກັນຫັນໄປຫາຄຳສອນທີ່ຖືກໃຈ. ສີ່, ພະພຸດທະສາສະໜາປະຕິເສດວັນນະ, ຂັດຕໍ່ຄວາມຄິດເຫັນຂອງຊົນຊັ້ນສູງ ແລະ ຊົນຊັ້ນຕ່ຳ ທີ່ຍຶດໝັ້ນໃນລັດທິປະເພນີ. ຄົນຊັ້ນສູງຕ້ອງການຄົງວັນນະໄວ້, ຄົນຊັ້ນຕ່ຳກໍຄິດເຊັ່ນດຽວກັນ. ຫ້າ, ຊາວພຸດໄດ້ຮັບເອົາລັດທິຕັນຕະຂອງຮິນດູມາປະຕິບັດ, ເຊິ່ງເປັນການຂັດຕໍ່ຄຳສອນດັ້ງເດີມຂອງພະພຸດທະສາສະໜາ. ຫົກ, ສະໄໝທີ່ມຸດສະລິມເຂົ້າມາມີອຳນາດ, ກະສັດມຸດສະລິມໄດ້ແຜ່ອຳນາດໄປໃນບ່ອນອື່ນໆ. ອິດທິພົນຂອງສາສະໜາອິດສະລາມກໍໄດ້ແຜ່ຕາມໄປ, ເປັນເຫດໃຫ້ພະພຸດທະສາສະໜາທີ່ກຳລັງຈະລົ້ມຢູ່ ກໍເຖິງການອະວະສານ. ໃນຂະນະທີ່ຄວາມເສື່ອມທາງສິນທຳ ແລະ ຈິດໃຈ ກຳລັງເຄື່ອນເຂົ້າມາສູ່ປະຊາຊາດອິນເດຍ, ການແບ່ງແຍກຖືຊັ້ນວັນນະຕາມສາສະໜາພຣາມ ກໍກະໜ່ຳເຮັດໃຫ້ສັງຄົມອ່ອນແອລົງທີ່ສຸດ ແລະ ໃນຂະນະນັ້ນລັດທິຕັນຕະກໍລ້າງສະໝອງປະຊາຊົນຈົນໝົດສະພາບ ແລະ ຍັງມີກອງທັບອັນໂຫດຮ້າຍຂອງມຸດສະລິມ ກຳລັງເຄື່ອນຂະບວນມາຈາກທິດຕາເວັນຕົກສຽງເໜືອ, ຄ້າຍຄືກັບມໍລະສຸມໃຫຍ່ທີ່ກຳລັງພັດມາໃສ່ພຸດທະສາສະໜາ. ບັນດາໂບດວິຫານ ແລະ ຊັບສົມບັດເຄື່ອງບູຊາອັນມີຄ່າ ເຊິ່ງສະສົມກັນໄວ້ເປັນເວລາ 100 ປີ ກໍໄດ້ຖືກທຳລາຍລົງດ້ວຍນ້ຳມືຂອງພວກຮຸກຮານ. ປະຕິມາຂອງພະໂພທິສັດ ແລະ ເທບພະຍາດາ ທັງຍິງຊາຍ ໄດ້ຖືກທຳລາຍລົງຈາກແທ່ນບູຊາສູ່ພື້ນດິນ ແລະ ເຜົາຜານບໍ່ໃຫ້ເຫຼືອ. ບໍ່ມີສິ່ງໃດເປັນສິ່ງສັກສິດສຳລັບນັກຮົບມຸດສະລິມຜູ້ກະຫາຍອຳນາດ ແລະ ຊັບສິນ. ມົນ ແລະ ພິທີກຳຕ່າງໆຂອງລັດທິຕັນຕະ ທີ່ເຊື່ອກັນວ່າຂລັງນັ້ນ ປາກົດວ່າບໍ່ສາມາດໃຫ້ຄວາມຄຸ້ມຄອງຫຍັງໄດ້ເລີຍ. ບັນດາຜູ້ສຳເລັດ ແລະ ອາຈານອົງຜູ້ສຳຄັນ ໄດ້ແຕ່ຢືນອ້ອນວອນຕໍ່ໜ້າກອງທັບມຸດສະລິມ. ໃນທີ່ສຸດ, ຂະນະທີ່ພວກຕັນຕະກຳລັງປະກອບພິທີກຳສູດມົນແບບບໍ່ມື່ນຫູມື່ນຕາຢູ່ນັ້ນ, ແຜ່ນດິນທາງເໜືອຂອງອິນເດຍກໍຕົກໄປຢູ່ໃນກຳມືຂອງມຸດສະລິມເປັນທີ່ຮຽບຮ້ອຍ. ຜົນສຸດທ້າຍ, ພຸດທະສາສະນິກະຊົນສ່ວນໃຫຍ່ກໍໄດ້ໄປສະຫວາມິພັກຕໍ່ສາສະໜາພຣາມ, ເຊິ່ງມີຄວາມສຳພັນກັນທາງເລືອດເນື້ອ, ວັດທະນະທຳຢູ່ແລ້ວ. ພວກທີ່ເຫຼືອຢູ່ກໍຫັນໄປນັບຖື ແລະ ຖືກບັງຄັບໃຫ້ນັບຖືສາສະໜາອິດສະລາມ, ເຊິ່ງມີອຳນາດທາງການເມືອງຢູ່ໃນເວລານັ້ນ. ດ້ວຍປະການນີ້ເອງ, ພະພຸດທະສາສະໜາໄດ້ສູນຫາຍໄປຈາກອິນເດຍ, ດິນແດນທີ່ເກີດຂອງຕົນ. ນີ້ກໍຄືປະຫວັດສາດກ ການປິດສາກຂອງພຸດທະສາສະໜາໃນອິນເດຍ. ສາທຸເດີ້ ໃຫ້ມັນເປັນຈັ່ງຊີ້ໄປຕະຫຼອດອາວະສານ. ພະຍາໃດມາຄອງ ຢ່າໃຫ້ມັນຈະເລີນໄດ້, ໃຫ້ມັນເລວ ແລະ ມັນຂ້າກັນຕາຍເທົ່າຊົ່ວ, ໃຫ້ມັນຮ້າງຢູ່ເລື້ອຍ ຈະເລີນຂຶ້ນຊົ່ວຄາວ. ຄວາມຈະເລີນມີທໍ່ຊ້າງປັດຫູ, ມີທໍ່ງູແລບລີ້ນ, ຄາວນ້ອຍໃຫ້ຕ່ຳລົງ. ໃນນິທານຂອງລາວເຮົາເລົ່າກັນວ່າ, ດົນນານມາແລ້ວ, ມີເດັກນ້ອຍຄົນໜຶ່ງ ເປັນເດັກນ້ອຍແປກປະຫຼາດ, ກິນເຂົ້າມື້ລະເຈັດຕິບ, ຈົນພໍ່ແມ່ລ້ຽງບໍ່ໄດ້, ເລີຍເອົາໄປບວດເປັນຈົວໄວ້ກັບຄູບາອາຈານຢູ່ວັດ. ຄູບາໄດ້ຮັບລ້ຽງສອນວິຊາອາຄົມຕ່າງໆໃຫ້. ຈົວນ້ອຍອົງນີ້ມີຊື່ວ່າ ຈົວສີ. ມີມື້ໜຶ່ງຍາພໍ່ໄດ້ໃຫ້ຈົວສີໜຶ້ງເຂົ້າ. ຈົວສີກໍໜຶ້ງເຂົ້າຕາມຄຳສັ່ງມອບໝາຍໃຫ້ຂອງຍາພໍ່. ແຕ່ພໍເຂົ້າສຸກແລ້ວ, ຈົວສີຫາໄມ້ກະດ້າມ ຫຼື ໄມ້ຊ່ວຍເຂົ້າບໍ່ເຫັນ. ຈົວສີຈຶ່ງຕັດເອົາໄມ້ແປກໆມາຊ່ວຍເຂົ້າແທນ. ພໍຊ່ວຍເຂົ້າແລ້ວ, ປາກົດວ່າເຂົ້ານັ້ນກາຍເປັນສີດຳ. ຈົວສີໄດ້ກິນເຂົ້າຄົນດຽວຈົນໝົດ, ເພາະຢ້ານຍາພໍ່ເຫັນ ແລະ ຢ້ານຍາພໍ່ຮ້າຍ. ແລ້ວຈົວສີກໍໜຶ້ງເຂົ້າໃໝ່ຮອບທີສອງ. ໃນຂະນະນັ້ນຈົວສີປາກົດວ່າມີພະລະກຳລັງດັ່ງຊ້າງສານ, ທັງທີ່ຈົວສີຮູບບາງຮ່າງນ້ອຍ, ແຕ່ພໍກິນເຂົ້າດຳນັ້ນໄປ, ກັບມີພະລັງວັງຊາເໜືອມະນຸດມະນາທັນທີ. ພໍໜຶ້ງເຂົ້າຮອບທີສອງສຸກແລ້ວ, ຈົວສີກໍໄດ້ເອົາຕິບເຂົ້າໄປແຂວນໄວ້ຢູ່ປາຍຕົ້ນຍາງ. ພໍຍາພໍ່ກັບມາກໍຖາມຫາຕິບເຂົ້າ. ຈົວສີກໍໄດ້ເອົາມືນ່ວງດຶງປາຍຍາງລົງມາ, ດຶງເອົາຕິບເຂົ້າອອກມາໃຫ້ຍາພໍ່. ພໍເຫັນດັ່ງນັ້ນ, ຍາພໍ່ກໍປະຫຼາດໃຈຫຼາຍ. ຈົວສີກໍຫັກໄມ້ອອກມາເປັນສອງທ່ອນ, ແລ້ວເອົາມາເປັນກະບອງ. ເມື່ອຍາພໍ່ເຫັນປາກົດການແປກໆທີ່ເກີດຂຶ້ນກັບຈົວສີ, ຈຶ່ງທຳນາຍວ່າເປັນບຸນບາລະມີ, ພາຍພາກໜ້າຈະເປັນໃຫຍ່ເມື່ອຂຶ້ນໄປທາງເໜືອ, ແຕ່ກໍຈະມີໄພເພາະໄວ້ໃຈຜູ້ຍິງ. ຍາພໍ່ຍັງບອກຈົວສີວ່າ ເຖິງແມ່ນວ່າຈະບໍ່ມີເດຍລະສານ ຫຼື ພະຍານາກຕົນໃດເຮັດຫຍັງໃຫ້ຈົວສີໄດ້, ແຕ່ກໍຍັງມີຈຸດອ່ອນພຽງຈຸດດຽວທີ່ເປັນຈຸດອ່ອນຂອງຈົວສີ ທີ່ຈະເຮັດໃຫ້ຈົວສີຕາຍໄດ້, ນັ້ນກໍຄືຮູທະວານ. ຈົ່ງຢ່າບອກໃຫ້ໃຜຮູ້, ຢ່າບອກໃຫ້ໃຜຮູ້ເດັດຂາດ. ຈົວສີກໍຮັບປາກ. ແລ້ວຢູ່ຕໍ່ມາຈົວສີກໍສິກອອກມາກາຍເປັນຊຽງສີ. ຫຼັງຈາກສິກອອກມາ, ຊຽງສີກໍໄດ້ໃຊ້ພະລະກຳລັງ ຫຼື ຄວາມສາມາດຕ່າງໆຂອງຕົນ ຊ່ວຍຊາວບ້ານຊາວເມືອງຕະຫຼອດມາ. ໃນຕອນນັ້ນເມືອງວຽງຈັນມີຄວາມຈະເລີນຮຸ່ງເຮືອງຫຼາຍ, ແຜ່ຂະຫຍາຍອິດທິພົນໄປກວ້າງໄກ ແລະ ມີຄວາມອຸດົມສົມບູນ, ເຕັມໄປດ້ວຍສັດປ່ານານາພັນ. ຕໍ່ມາໄດ້ເກີດເຫດຊ້າງນັບລ້ານໂຕມາລົບກວນບຸກເມືອງວຽງຈັນ. ຊາວເມືອງກໍໄດ້ອົບພະຍົບອອກຈາກບ້ານເມືອງບໍ່ຂາດສາຍ, ເກີດເປັນເຫດໂກລາຫົນໃນອານາຈັກ. ເຈົ້ານະຄອນຫຼວງວຽງຈັນຈຶ່ງປະກາດວ່າ ໃຜທີ່ສາມາດປາບຊ້າງລ້ານໂຕໄດ້ ຈະໃຫ້ຄອງນະຄອນເຄິ່ງໜຶ່ງ ແລະ ຈະສ້າງຜາສາດເຮືອນຫີນໃຫ້, ພ້ອມຍົກລູກສາວໃຫ້ພ້ອມ. ແຕ່ກໍຍັງບໍ່ທັນມີໃຜກ້າໄປຮັບປາກປາບຊ້າງເທື່ອ, ຈົນຊື່ສຽງຄວາມເກັ່ງກ້າຂອງຊຽງສີດັງໄປຮອດຫູຂອງພະຍາເມືອງວຽງຈັນ, ຈຶ່ງໄດ້ເຊີນທ້າວສີໂຄດຂຶ້ນເມືອວຽງຈັນ ເພື່ອໄປປາບຊ້າງລ້ານໂຕ. ຊຽງສີກໍຮັບປາກ, ຈຶ່ງອາສາໄປປາບຊ້າງໃຫ້. ພໍໄປຮອດກໍທ່ອງມົນຄາຖາໃຫ້ຊ້າງຄານເຂົ້າມາຄາລະວະຕົນ. ເມື່ອຊ້າງຫັນຫຼັງກັບໄປກໍຕາຍທຸກໂຕ. ບາງຕຳນານກໍເລົ່າວ່າ ຊຽງສີໄດ້ໃຊ້ກະບອງຕາມໄປຫັກຄໍຊ້າງໂຕທີ່ບໍ່ອ່ອນນ້ອມ ແລະ ບໍ່ເຊື່ອຟັງ, ແລ້ວກໍທຸບດ້ວຍໄມ້ກະບອງກະເດັນຕົກນ້ຳຂອງຈຳນວນຫຼາຍ. ເຊື່ອກັນວ່າໃຕ້ແມ່ນ້ຳຂອງນັ້ນຈະເຕັມໄປດ້ວຍຊາກຂອງຊ້າງເປັນຈຳນວນລ້ານໂຕ, ເປັນທີ່ມາຂອງຊື່ອານາຈັກລ້ານຊ້າງນັ້ນເອງ. ເມື່ອປາບຊ້າງສຳເລັດແລ້ວ, ເຈົ້າເມືອງວຽງຈັນກໍດີໃຈຫຼາຍ, ຄິດວ່າຈະເປັນມະຫາບຸລຸດຄົນຫຼໍ່ມາຊ່ວຍຕົນ, ຄິດວ່າໜ້າຈະໄດ້ລູກເຂີຍງາມຄືກັບເທວະດາ. ແຕ່ພໍມາເຫັນຊຽງສີ ຫຼື ສີໂຄດຕະບອງ ກໍເກີດຄວາມຜິດຫວັງ, ເພາະສີໂຄດເປັນຄົນຜິວດຳເຕ້ຍ, ຮູບຮ່າງນ້ອຍ. ນາງຂຽວຄ້ອມລູກສາວພະຍາກໍຮູ້ສຶກເສົ້າໃຈ, ເພາະຕ້ອງໄດ້ຜົວທີ່ບໍ່ຫຼໍ່ດູດີແບບຫຼີກລ່ຽງບໍ່ໄດ້. ແຕ່ເຈົ້ານະຄອນຫຼວງວຽງຈັນກໍໄດ້ປະກາດສັດຈະໄປແລ້ວ, ຈຶ່ງແຕ່ງຕັ້ງໃຫ້ທ້າວສີໂຄດຕະບອງ ເປັນທ້າວສີໂຄດຕະບອງເພັດ, ຍົກທິດາຂຽວຄ້ອມໃຫ້ເປັນມະເຫສີ ແລະ ໄດ້ຍົກເມືອງວຽງຈັນໃຫ້ປົກຄອງເຄິ່ງໜຶ່ງ, ຈຶ່ງມີຊື່ວ່າເມືອງສີໂຄດ ຢູ່ໃນວຽງຈັນຈົນຮອດທຸກມື້ນີ້ ແລະ ໄດ້ສ້າງຜາສາດເຮືອນຫີນໃຫ້ອີກພ້ອມ, ຄືຜາສາດໃນວັດທະນະທຳຂະເໝນ ຊ່ວງພຸດທະສະຕະວັດທີ 17 ຕັ້ງຢູ່ທາງທິດຕາເວັນຕົກສຽງໃຕ້ຂອງແຂວງສະຫວັນນະເຂດ, ຕົງຂ້າມກັບອຳເພີຊານຸມານ, ຈັງຫວັດອຳນາດຈະເລີນໃນປັດຈຸບັນ. ທຳອິດນາງຂຽວຄ້ອມກໍບໍ່ມັກທ້າວສີໂຄດເລີຍ, ແຕ່ພໍຢູ່ໄປດົນ, ນາງຂຽວຄ້ອມກໍໃຈອ່ອນ ແລະ ເຫັນໃຈທ້າວສີໂຄດຫຼາຍຂຶ້ນ, ເພາະເປັນຄົນດີ, ຊື່ສັດ ແລະ ເອົາອົກເອົາໃຈເກັ່ງ. ເວລາຜ່ານໄປ, ເຈົ້າຊາຍເຊື້ອພະວົງຢ້ານສູນເສຍອຳນາດ, ໄດ້ໄປຍຸແຍ່ໃຫ້ເຈົ້າເມືອງວຽງຈັນກຳຈັດທ້າວສີໂຄດຕະບອງ, ໂດຍໃຫ້ເຫດຜົນວ່າ ຖ້ຳສອງເສືອ, ເມືອງສອງເຈົ້າຜິດບູຮານ, ເປັນຕາອັບອາຍ. ຕໍ່ໄປຊາວລາວຈະນິຍົມບາລະມີຂອງທ້າວສີໂຄດຕະບອງ ຈົນແຍ່ງລາຊະສົມບັດ, ໃຊ້ວິຊາອາຄົມຍຶດເມືອງວຽງຈັນໄປຈົນໝົດສິ້ນ. ຝ່າຍເຈົ້າເມືອງວຽງຈັນເກີດມີຄວາມລະແວງ ແລະ ຫຼົງເຊື່ອ, ເລີຍຫາວິທີກຳຈັດທ້າວສີໂຄດຕະບອງ, ເລີຍບອກໃຫ້ທ້າວສີໂຄດຕະບອງໄປປ່າລ່າສັດຫຼິ້ນໆ, ແລ້ວແຕ່ງທະຫານອອກມາເປັນໂຈນປ່າ ມາດັກຂ້າທ້າວສີໂຄດ. ແຕ່ກໍຟັນແທງບໍ່ເຂົ້າ, ເຮັດທຸກວິທີທາງ, ທ້າວສີໂຄດກໍບໍ່ຕາຍ. ຈະໃຊ້ງ່ວນໃຊ້ຢາກໍບໍ່ໄດ້, ເພາະທ້າວສີໂຄດມັກກິນອາຫານທີ່ເມຍເຮັດ ແລະ ທ້າວສີໂຄດກໍເຮັດກິນກັບເມຍທຸກມື້, ເລີຍໝົດຫົນທາງ. ເຊື້ອພະວົງກໍຄິດເຫັນແຕ່ນາງຂຽວຄ້ອມເທົ່ານັ້ນ, ຈຶ່ງໃຊ້ເລ່ໃຊ້ກົນອຸບາຍ ຫຼອກຖາມນາງຂຽວຄ້ອມວ່າ, ຜົວເຈົ້າເກັ່ງກ້າຫຼາຍ, ມີບາລະມີເຫຼືອລົ້ນ, ມີຄົນເຮັດອັນຕະລາຍບໍ່ໄດ້ເລີຍ, ຫຼືວ່າສາມີເຈົ້າແພ້ຫຍັງໃນໂລກນີ້? ຝ່າຍນາງຂຽວຄ້ອມເມື່ອໄດ້ຟັງກໍຮູ້ສຶກສົງໄສຕາມພາສາ, ຈຶ່ງໄດ້ໄປອ້ອນວອນຖາມຜົວ ເພາະຄວາມຢາກຮູ້. ເມື່ອເມຍຖາມທ້າວສີໂຄດເທົ່າໃດ, ທ້າວສີໂຄດກໍບໍ່ບອກ. ນາງຂຽວຄ້ອມກໍຍິ່ງສົງໄສໄປເລື້ອຍໆ, ຈົນໃຈອ່ອນບອກນາງຂຽວຄ້ອມໄປວ່າ, ໃນໂລກນີ້ບໍ່ວ່າເທບ, ພະຍາເຈົ້າ, ຍັກ, ຜີ, ມະນຸດ ຫຼື ສັດຮ້າຍ ກໍມາຂ້າຕົນບໍ່ໄດ້, ເວັ້ນແຕ່ຈະທຳການຮ້າຍທີ່ຮູທະວານຂອງເຮົາເທົ່ານັ້ນ. ນາງຂຽວຄ້ອມເມື່ອຮູ້ກໍດີໃຈ, ຈົນເມື່ອກັບໄປຢ້ຽມຢາມພໍ່, ມີການໂອ້ລົມຕາມພາສາຄວາມໄຮ້ດຽງສາຂອງຕົນ. ເມື່ອພະເຈົ້າເມືອງວຽງຈັນຮູ້ແລ້ວ, ສ້າງທະນູເພື່ອຈະຍິງສວນຮູທະວານຂອງທ້າວສີໂຄດ, ແລ້ວກໍໄດ້ຈັດງານລ້ຽງເຊີນທ້າວສີໂຄດມາ, ແລ້ວກໍບອກລູກສາວເຮັດລາບກ້ອຍ, ແລ້ວກໍໃສ່ຢາຖ່າຍ, ກິນກັນໄປ, ຕ່າງຄົນຕ່າງກິນ, ຕ່າງຄົນຕ່າງລົມກັນ, ບໍ່ລະແວງກັນ. ບໍ່ພໍເທົ່າໃດ, ທ້າວສີໂຄດກໍຮູ້ສຶກເຈັບທ້ອງ, ເລີຍໄປເຂົ້າຫ້ອງນ້ຳທີ່ມີທະນູຕິດຕັ້ງຢູ່ໃນຂຸມທາງລຸ່ມ. ທັນໃດນັ້ນ, ທ້າວສີໂຄດກໍຖືກທະນູຍິງສວນຮູທະວານ ແລະ ກໍຮັບຮູ້ເຖິງເຫດການຕ່າງໆທີ່ເກີດຂຶ້ນ. ດ້ວຍຄວາມຄຽດແຄ້ນກ້ອນຕາຍ, ທ້າວສີໂຄດຕະບອງຈຶ່ງໄດ້ທ່ອງມົນ ແລະ ສາບແຊ່ງນະຄອນຫຼວງວຽງຈັນໄວ້ວ່າ, ສາທຸເດີ້ ໃຫ້ມັນເປັນຈັ່ງຊີ້ໄປຕະຫຼອດອາວະສານ. ພະຍາໃດມາຄອງ ຢ່າໃຫ້ມັນຈະເລີນໄດ້, ໃຫ້ມັນເລວ ແລະ ມັນຂ້າກັນຕາຍເທົ່າຊົ່ວ, ໃຫ້ມັນຮ້າງຢູ່ເລື້ອຍ ຈະເລີນຂຶ້ນຊົ່ວຄາວ. ຄວາມຈະເລີນມີທໍ່ຊ້າງປັດຫູ, ມີທໍ່ງູແລບລີ້ນ ຄາວໜ້ອຍໃຫ້ຕ່ຳລົງ. ຖ້າຈະເລີນກໍໃຫ້ຈະເລີນສ່ຳຊ້າງພັບຫູ, ຮຸ່ງສ່ຳງູແລບລີ້ນ. ແລະ ກໍນຶກເຫັນຄຳຍາພໍ່ບອກວ່າ, ຢ່າໄວ້ໃຈສະຕີ, ຈົນຄິດວ່າເປັນຄວາມຜິດພາດທີ່ເກີດຂຶ້ນດ້ວຍຕົນເອງ, ຈຶ່ງໄດ້ອະໂຫສິກຳໄວ້ໃນທ້າຍຄຳສາບວ່າ, ພວກເຈົ້າຈະບໍ່ຈະເລີນຈົນກວ່າຈະມີສາມສິ່ງນີ້ເກີດຂຶ້ນ, ຄືຫີນຟູ, ງູໃຫຍ່ ແລະ ຊ້າງເຜືອກ. ມີສາມຢ່າງນີ້ແລ້ວ, ລາວຈຶ່ງຈະຈະເລີນ. ສ່ວນນາງຂຽວຄ້ອມກໍໄດ້ແຕ່ຮ້ອງໄຫ້ ແລະ ເສຍໃຈ, ບໍ່ຄິດວ່າຜົວຂອງຕົນຈະຖືກລອບສັງຫານ, ຈຶ່ງໄດ້ແຕ່ຂໍອະໂຫສິກຳຈາກທ້າວສີໂຄດ. ປັດຈຸບັນ, ຊາວລາວເຊື່ອກັນວ່າ ກ້ອນຫີນຟູຂຶ້ນຈາກນ້ຳ ຄືຂົວຂ້າມແມ່ນ້ຳຂອງ, ງູໃຫຍ່ຄືລົດໄຟຄວາມໄວສູງ, ຊ້າງເຜືອກຄືນັກທຸລະກິດໃຫຍ່ທີ່ເຂົ້າມາລົງທຶນໃນລາວ. ບາງຄົນຍັງໃຫ້ຄວາມໝາຍວ່າ ຊ້າງເຜືອກຄືກະສັດລາຊາທີ່ຈະກັບມາປົກຄອງບ້ານເມືອງ, ຈຶ່ງຈະຈະເລີນຮຸ່ງເຮືອງໄດ້. ກ່ອນຈະຂາດໃຈຕາຍ, ທ້າວສີໂຄດໄດ້ອະທິຖານໄວ້ວ່າ ເກີດຊາດໃດໆ ກໍຢ່າໄດ້ພົບຍິງຮ້າຍໃຈມານ, ຢ່າໄດ້ພານມາຮັກສະຕີຄົນຮ້າຍ. ແລ້ວທ້າວສີໂຄດກໍຂາດໃຈຕາຍ. ພະທາດສີໂຄດຕະບອງເປັນປູຊະນີຍະສະຖານ ແລະ ເປັນສັນຍະລັກຂອງແຂວງຄຳມ່ວນ, ຕັ້ງຢູ່ເຂດບ້ານສີໂຄດ, ເມືອງທ່າແຂກ, ເຊິ່ງຫ່າງຈາກຕົວເມືອງທ່າແຂກໄປທາງທິດໃຕ້ປະມານ 6 ກິໂລແມັດ. ພະທາດສີໂຄດຕະບອງນີ້ສ້າງຂຶ້ນໃນສະໄໝອານາຈັກສີໂຄດຕະບອງ ລະຫວ່າງສະຕະວັດທີ 6 ຫາທີ 8. ໃນສະຕະວັດທີ 16 ເຈົ້າໄຊຍະເສດຖາທິລາດໄດ້ປະຕິສັງຂອນໃຫ້ເປັນແບບສິລະປະລ້ານຊ້າງ ໂດຍເພີ່ມປະຕິມາກຳດອກບົວຕິດໃສ່ຈອມ ໃນປີ ຄ.ສ. 1539. ພະທາດສີໂຄດຕະບອງປະກອບໄປດ້ວຍເສດຕະສັດເຈັດຊັ້ນ, ສູງ 2 ແມັດ, ໃນແກນເປັນເຫຼັກ, ສ່ວນເສດຕະສັດແມ່ນເຮັດດ້ວຍເງິນ ແລະ ຄຳ, ຢູ່ປາຍມີໂຄມແກ້ວ ແລະ ບໍລິເວນຕີນພະທາດກວ້າງດ້ານລະ 25 ແມັດ, ສູງ 30 ແມັດ. ພະທາດສີໂຄດຕະບອງຖືກຮຽກຂານຕາມຊື່ນະຄອນເກົ່າ ແລະ ລາຊະວົງເກົ່າສີໂຄດຕະບອງ ທີ່ໄດ້ຍົກຍ້າຍນະຄອນມາຈາກເມືອງສີໂຄດຕະບອງ, ນະຄອນຫຼວງວຽງຈັນ, ຕາມພະລາຊະອົງການຂອງພະເຈົ້າແຜ່ນດິນລ້ານຊ້າງ. ພະທາດອົງນີ້ຖືກສ້າງຂຶ້ນໃໝ່ແທນອົງເດີມພະທາດເກົ່າ, ເຊິ່ງເປັນທີ່ບັນຈຸພະບໍລົມສາລີລິກະທາດຂອງພະພຸດທະເຈົ້າເຖິງສີ່ພະອົງ, ເຊິ່ງບໍ່ແມ່ນອັດຖິຂອງພະເຈົ້າສີໂຄດຕະບອງດັ່ງທີ່ເຂົ້າໃຈກັນ. ນອກຈາກນີ້, ໃນສິມເບື້ອງເໜືອຍັງມີພະເຈົ້າໃຫຍ່ ທີ່ສ້າງຂຶ້ນໂດຍພະເຈົ້າອະນຸລຸດທະລາຊາອີກດ້ວຍ. ນີ້ກໍຄືປະຫວັດທ້າວສີໂຄດຕະບອງໂດຍຫຍໍ້. ຖ້າບ່ອນໃດຫາກຂາດຕົກບົກຜ່ອງກໍຂໍອະໄພດ້ວຍ.